ະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມมี่ມີມາແບ່ງປັນວິທີງ່າຍໆທີ່ປະຢັດຄ່າໄຟຂອງທ່ານ ຫຼຸດໄດ້ປະມານ 15 ບໍ່ຕ່ຳກວ່າ 15 ເປີເຊັນ. ໂອເຄ ເພາະວ່າຍາມນີ້ຢູ່ອາເມລິກາແມ່ນລະດູຮ້ອນ ສ່ວນຫຼາຍຢູ່ບ້ານຕ້ອງໄດ້ເປີດແອ ພໍ່ແມ່ພີ່ນ້ອງ. ໂອເຄ ວິທີທີໜຶ່ງ ແປວ່າປ່ອງຢ້ຽມ ຖ້າເຮົາບໍ່ຈຳເປັນເປີດ ເຮົາປິດມ້ຽນ ເຫັນບໍ່? ເຄີເທີນ ມີແຕ່ເປີດອັນດຽວກໍໄດ້ ເພາະວ່າຕາເວັນມັນແສງມາແຖວນີ້ ແລ້ວມັນອາຍຮ້ອນຊິເຂົ້າມາໃນບ້ານ. ເພາະຈັ່ງຊັ້ນ ຖ້າປິດປ່ອງຢ້ຽມຫຼາຍໜ້ອຍ ອາຍຮ້ອນມັນບໍ່ເຂົ້າມາໃນບ້ານຫຼາຍປານນັ້ນ. ໂອເຄ ອັນນີ້ວິທີທີໜຶ່ງ. ບາດນີ້ວິທີທີສອງ ຊິພາໄປຫ້ອງນອນເດີພໍ່ແມ່ພີ່ນ້ອງ. ຖ້າສົມມຸດວ່າບໍ່ມີໃຜຢູ່ເນາະ ຢູ່ໃນຫ້ອງ ຄືຕົວຢ່າງລູກສາວຂ້າພະເຈົ້າ ເພິ່ນຍ້າຍອອກໄປຢູ່ທາງນອກແລ້ວ ເພາະຈັ່ງຊັ້ນຫ້ອງນີ້ກໍບໍ່ມີໃຜຢູ່. ເພາະຈັ່ງຊັ້ນ ເຫັນບໍ່ ປ່ອງຢ້ຽມກໍຕ້ອງໄດ້ປິດ. ແລ້ວທາງເທິງນີ້ກໍເອີ້ນ ເຫັນບໍ່ ປ່ອງທີ່ວ່າແອເຢັນເຂົ້າມາ ແປວ່າເຮົາປິດມ້ຽນ. ໂອເຄ ເຫັນບໍ່? ປິດມ້ຽນ ບໍ່ຈຳເປັນເປີດ. ເປັນຫຍັງ? ເພາະວ່າຫຍັງ? ຫ້ອງນີ້ບໍ່ມີໃຜນອນ ເປີດແອມັນເຂົ້າມາ ກໍເສຍໄຟ. ມີແຕ່ວ່າ ເຫັນບໍ່? ມັນປ່ອງຢູ່ບ່ອນຜັກຕູທາງລຸ່ມ ພໍ່ແມ່ພີ່ນ້ອງ ຜັກຕູທາງລຸ່ມມັນມີປ່ອງ ເຫັນບໍ່? ແອເຢັນມັນເຂົ້າໄປໜ້ອຍໜຶ່ງກໍບໍ່ເປັນຫຍັງ. ເພາະຈັ່ງຊັ້ນບໍ່ຕ້ອງຫ່ວງວ່າ ໂອ້ຍ ຫ້ອງມັນຊິ ອາກາດມັນບໍ່ເຂົ້າມາ ບໍ່ເຊີກິວເລດ ແລ້ວຫ້ອງມັນຊິມີກິ່ນ ຫຼືວ່າຕົກໝອກຫຍັງ ບໍ່ຕ້ອງຫ່ວງພໍ່ແມ່ພີ່ນ້ອງ. ເຫັນບໍ່? ອັນນີ້ກໍປິດແມ່ນ ເຫັນບໍ່? ໂອເຄ ພໍ່ແມ່ພີ່ນ້ອງ ຄືຫ້ອງນ້ຳແນວນີ້ ຖ້າບໍ່ມີໃຜໃຊ້ທາງໃນ ກໍປິດປ່ອງແອມັນ ເຫັນບໍ່? ອອກມາປິດມ້ຽນ ແລ້ວບາດນີ້ກໍປິດປະຕູ ເພາະຊັ້ນແອເຢັນມັນເຂົ້າໄປ ມັນກໍໃຊ້ໄຟຫຼາຍ ພໍ່ແມ່ພີ່ນ້ອງ. ແລ້ວບາດນີ້ມາໂຕນີ້ ເຫັນບໍ່? ຖ້າບ່ອນນີ້ ບ່ອນຫ້ອງ ເຂົາເອີ້ນວ່າ living room ເຫັນບໍ່? ສ່ວນຫຼາຍເຮົາກໍຢູ່ນີ້ເບິ່ງທີວີເບິ່ງຫຍັງເນາະ ເປີດພັດລົມມ້ຽນຕະຫຼອດ. ອັນນີ້ເຮັດໃຫ້ອາກາດມັນແລ່ນ ແລະ ສອງມາໃຫ້ແອມັນແລ່ນສະໝ່ຳສະເໝີ ເຫັນບໍ່? ພໍ່ແມ່ພີ່ນ້ອງ ແອໂຕນີ້ຄືກັນກັບຢູ່ທາງເອເຊຍ ເມືອງລາວ ເມືອງໄທເນາະ ແຕ່ລະບ້ານເຂົາໃຊ້ໂຕນີ້ປະຢັດເງິນຫຼາຍ ພໍ່ແມ່ພີ່ນ້ອງ. ແຕ່ກີ້ຂ້າພະເຈົ້າບໍ່ໄດ້ໃຊ້ ຄ່າໄຟເດືອນໜຶ່ງກໍເກືອບ 400 ປາຍ ດຽວນີ້ໃຊ້ໂຕນີ້ກໍຫຼຸດລົງເກືອບເຄິ່ງໜຶ່ງ ປະມານ 200 ປາຍ ເຫັນບໍ່? ປ່ອງຢ້ຽມເຮົາກໍປິດ ພໍ່ແມ່ພີ່ນ້ອງ. ໂອເຄ ແລ້ວໂຕສຳຄັນທີ່ສຸດແມ່ນຫຍັງ ພໍ່ແມ່ພີ່ນ້ອງ? ເຮົາເຊັດເທມເປີເຈີ ໂອເຄ ເທມເປີເຈີທຳມະດາ ບາງຄົນກໍເຊັດ 74 76 ແລ້ວແຕ່ ແຕ່ວ່າຂ້າພະເຈົ້າເຊັດ 80 80 80 ກໍຮູ້ສຶກວ່າຢູ່ໄດ້ດີ ບໍ່ມີບັນຫາ ບໍ່ຮູ້ສຶກວ່າຮ້ອນອີ່ຫຍັງ ສະໝ່ຳສະເໝີໄປແນວນີ້ລະ ແຕ່ວ່າປະຢັດໄຟໄດ້ຫຼາຍແທ້ຫຼາຍວ່າ ພໍ່ແມ່ພີ່ນ້ອງ. ໂອເຄ ຖ້າບໍ່ຈຳເປັນບໍ່ຕ້ອງຕັ້ງຕ່ຳຫຼາຍ ຕັ້ງ 80 ພໍດີງາມລະ. ໂອເຄ ຖ້າຜູ້ເບິ່ງແລ້ວລອງເບິ່ງ ຂ້າພະເຈົ້າເຊື່ອວ່າຊິໄດ້ປະຢັດໄຟທ່ານຫຼາຍແທ້ຫຼາຍວ່າ. ໂອເຄ ຖ້າເຫັນດີ ຂໍກະລຸນາແບ່ງປັນໃຫ້ຄົນອື່ນຮຽນຮູ້. ໂອເຄ ພໍ່ແມ່ພີ່ນ້ອງ ໂອເຄ ຂອບໃຈ ແລ້ວພົບກັນໂອກາດໜ້າເດີ. ບາຍບາຍ.